ເຫດຜົນວ່າເປັນຫຍັງຄົນລາວຈຶ່ງຮັກຄົນຫວຽດນາມ, ລັດຖະບານລາວຈຶ່ງຮັກລັດຖະບານຫວຽດນາມ. ອີ່ຫຍັງກ່ອນນະ? ເວົ້າໃໝ່ເບິ່ງດູ. ເຫດຜົນວ່າເປັນຫຍັງຄົນລາວຈຶ່ງຮັກຄົນຫວຽດນາມ, ລັດຖະບານລາວຈຶ່ງຮັກລັດຖະບານຫວຽດນາມຂະໜາດນີ້. ຕິ ຟັງເນາະ ບ່າວບິກໃຫຍ່ເວົ້າກ່ອນ. ເຮົານະເປັນຄົນລາວ ເຂົານະເປັນຄົນຫວຽດ ມາໄລ່ເຮົາໜີຊ້ຳນີ້ນະ. ບໍ່ລະອຸກ ບໍ່ຢາກວັດນະນີ້ເດ້. ຫ້າມຂີ່ເດັດຂາດ ວ່າຫ້າມເອົາລົດມາຂີ່ຢູ່ນີ້ເດັດຂາດ ເພາະວ່າເພິ່ນວ່າເພິ່ນສຳປະທານເບິດແລ້ວແຖວນີ້ ສຳປະທານແຕ່ນີ້ຮອດພຸ້ນ ຄັນຊິຂີ່ລົດຕົວເອງບໍ່ໄດ້ວ່າຊັ້ນ ຕ້ອງເຊົ່າລົດເພິ່ນເທົ່ານັ້ນຈັ່ງຊິຂີ່ໄດ້. ຂ້ອຍກໍງົງຄືກັນ ອັນນີ້ມັນເປັນດິນບຸກຄົນບໍ່ນີ້ ດິນແຄມຂອງນີ້ ຮ້າຍເດ້ ບໍ່ໃຫ້ເອົາລົດເຂົ້າມາເດັດຂາດ ຕ້ອງຍ່າງອ້ອມພຸ້ນ ຍ່າງອ້ອມບໍ່ໄດ້ອີກ ຕ້ອງຂີ່ຢູ່ນອກ ຕ້ອງໄປຢູ່ນອກເບິດ ຄັນຊິ ເປັນຈັ່ງໃດ ພາກັນຫູແຈ້ງຕາສະຫວ່າງແລ້ວບໍ່? ປະເທດລາວນີ້ເປັນພົນລະເມືອງຊັ້ນສອງ ຄົນລາວເປັນພົນລະເມືອງຊັ້ນສອງເນຍ ພວກທີ່ມັນຮັກຊາດນີ້ມັນຫາຍໄປໃສເບິດລະ? ຊ່ວງທີ່ບັກຂຽວອອກມານີ້ ໂອ້ຍ ເມືອງລາວມີທີ່ຫຍັງນີ້ ພາກັນອອກມາ ມີຮອດອິນຟູທີ່ຢູ່ປະເທດໄທເດ້ ພວກເພິ່ນມາເຮັດວຽກຢູ່ປະເທດໄທ ໄດ້ຮັບໂອກາດເນາະ ມີມືຖື ມີການເຕີມອິນເຕີເນັດເນາະ ມາເຮັດຢູທູບ ໄດ້ດັບໄດ້ດີ ມີຢູ່ມີກິນ ແລະກໍຍັງມາກິນຢູ່ເທິງເຮືອນ ຂີ້ເທິງຫຼັງຄາ ມາໂຈມຕີຄົນທີ່ເຂົາວິຈານລັດຖະບານ ເອີ້ນວ່າກິນຢູ່ເທິງເຮືອນ ຂີ້ເທິງຫຼັງຄາເດ້ນີ້. ຄັນພວກເຈົ້າວ່າພວກເຈົ້າດີ ພວກເຈົ້າກັບບ້ານໄປ ກັບບ້ານໄປພຸ້ນ ໄປເວົ້າ ໄປຊ່ອຍກັນ ໄປເປັນຫ່ວງເປັນໃຍອຳນາດເຂົາພຸ້ນ. ດຽວລູກຫຼານເຂົາຂຶ້ນມາ ລູກຫຼານຂອງພວກເຈົ້າກໍຊົມເຊີຍອີກຄືເກົ່າ. ເບິດລຸ້ນພວກເຈົ້າຊົມເຊີຍແລ້ວແມ່ນບໍ່? ດຽວລຸ້ນລູກລຸ້ນຫຼານເຂົາມາ ດຽວຜູ້ທີ່ມີອຳນາດນີ້ ເຂົາເບິດອາຍຸໄຂແລ້ວນີ້ ເຂົາກະສຽນແລ້ວ ຊຸມື້ມັນກະເລີ່ມມີແຫຼະ ນັກການເມືອງໜ້າໃໝ່ ຢູ່ດີໆກໍໄດ້ມາເປັນສະມາຊິກພັກ ຈັກການສຶກສາລະດັບໃດບໍ່ຮູ້ ມີແຕ່ໜ້າໃໝ່ໆ ນາມສະກຸນເດີມໆ ບາງຄົນກໍປ່ຽນເປັນນາມສະກຸນ ບາງຄົນກໍປ່ຽນເປັນລູກໃພ້ລູກເຂີຍ ເພາະໃດມັນສືບທອດນະ. ເພາະວ່າຫຍັງ? ເພາະວ່າມັນຜູກຂາດກັບເສດຖະກິດເດ້ ອຳນາດ ອຳນາດກັບເສດຖະກິດມັນຜູກເຂົ້າກັນແລ້ວ. ເພາະວ່າສັງຄົມນິຍົມເນຍ ເສດຖະກິດກັບອຳນາດມັນຕ້ອງຜູກເຂົ້າກັນ. ບໍລິສັດໃຫຍ່ໆເນຍຕ້ອງໄປຈົດທະບຽນວິສາຫະກິດ ຖ້າຄຳວ່າວິສາຫະກິດແລ້ວເນຍ ມັນກໍຕ້ອງມີ ຫຼືໄດ້ໄປຖືຫຸ້ນນະ ຢ່າງໜ້ອຍກໍ 40 ເປີເຊັນ 50 ເປີເຊັນນະ ເຜີໆນີ້ອາດຊິຫຼາຍກວ່າຊ້ຳ 51 ເປີເຊັນ ຖ້າມັນໃຫຍ່ຂຶ້ນ. ເພື່ອຫຍັງ? ເພື່ອວ່າຄວບຄຸມເສດຖະກິດ. ແຕ່ວ່າປະຊາກອນຄົນລາວເປັນຈັ່ງໃດ? ໄດ້ຮັບໂອກາດບໍ່? ອ້າຍນ້ອງຫວຽດນາມຮັກແພງກັນ ເຂົ້າເມັດຫັກຜັກເສັ້ນໜຶ່ງແບ່ງກັນກິນ ແຕ່ວ່າປ່າໄມ້ກ້ຽງກຶກ. ຫວຽດນາມເນຍ ອັນດັບໂລກອະ ທີ່ສົ່ງອອກເຟີນີເຈີ ເອົາໄມ້ຢູ່ໃນລາວຫັ້ນແຫຼະ ປ່າໄມ້ລາວນີ້ກ້ຽງກັກ. ນີ້ແຫຼະ ບາງຄົນກໍບອກວ່າ ເອີຍ ເຂົາບໍ່ໄດ້ເອົາໄປຟຣີໆ. ແມ່ນ ບໍ່ໄດ້ເອົາໄປຟຣີໆນະ ແຕ່ວ່ານັກການເມືອງອະ ມັນມີຜົນປະໂຫຍດກັບເຂົາ. ຂະໜາດອອກກົດໝາຍມານະ 15/ນຍ ນະ ຍັງເຮັດຫຍັງບໍ່ໄດ້. ບໍ່ວ່າຊິເປັນຖະໜົນຫົນທາງເນຍ ໃນນະຄອນປາກເຊເນຍ ເປັນຂອງຕ່າງຊາດເບິດ. ເອົາໄປເອົາມາ ທຸກສິ່ງທຸກຢ່າງໃນປະເທດນີ້ ມັນບໍ່ແມ່ນຂອງຄົນລາວເດ້. ເປັນຊັບສິນສ່ວນໂຕຂອງພວກເອກະຊົນ ພວກນາຍທຶນຕ່າງຊາດ. ບໍ່ມີຫຍັງເປັນຂອງຄົນລາວ ມີໜ້ອຍແຮງ. ເອົາຮ້ານສ້ອມໂທລະສັບມືຖືນີ້ ຮ້ານແປງໂທລະສັບມືຖືນີ້ ເອົາແບບໃນນະຄອນປາກເຊກໍໄດ້ 10 ຮ້ານເນຍ ມີຂອງຄົນລາວຈັກຮ້ານ? ລອງຄອມເມັນມາເບິ່ງ ໃຜຢູ່ນະຄອນປາກເຊ ນະຄອນໄກສອນກໍໄດ້ 10 ຮ້ານມີຂອງຄົນລາວຈັກຮ້ານ? ຮ້ານຂາຍລົດໄຟຟ້າ ຮ້ານຂາຍລົດຈັກ ຮ້ານຂາຍນັ້ນຂາຍນີ້ ແມ້ແຕ່ທະນາຄານນະ ແມ້ແຕ່ເຄືອຂ່າຍມືຖືອະ ມີຫຍັງເປັນຂອງຄົນລາວແດ່ເນາະ? ຜູ້ໃດຮູ້ກໍລອງເວົ້າມາເບິ່ງ. ທຸກສິ່ງທຸກຢ່າງຂາຍກິນເບິດເນາະ ປະເທດລາວນີ້. ໃສພວກຮັກຊາດມັນໄປໃສ? ຄົນລາວນີ້ເອົາໄປເອົາມາກາຍເປັນຊົນຊັ້ນສອງໃນແຜ່ນດິນຂອງຕົວເອງ. ບໍ່ມີສິດ ບໍ່ມີອຳນາດຫຍັງ ຊິໄປຍ່າງທ່ຽວຫຼິ້ນ ຫຼື ຂີ່ລົດທ່ຽວຫຼິ້ນໃນສະຖານທີ່ສາທາລະນະ. ສະຖານທີ່ສາທາລະນະມັນເປັນຊັບສິນຂອງປະເທດ ຂອງບ້ານຂອງເມືອງ ບໍ່ສາມາດທີ່ຈະເອົາໄປໃຫ້ຄົນອື່ນໄດ້. ຮະ ຂາຍແລ້ວບໍ່? ບໍ່ແມ່ນຂາຍກິນອີກແລ້ວບໍ່ນີ້? ລັດຖະບານເນຍ ມັນບໍ່ມີປັນຍາທີ່ຈະບໍລິຫານເອງໄດ້ ມັນກໍເລີຍເຮັດແບບນີ້. ເຮັດແນວໃດໃຫ້ມັນພັດທະນາໄວໆ ເຮັດແນວໃດໃຫ້ມັນ ສະພາບແວດລ້ອມທີ່ມັນແບບຢູ່ມາ 50 ປີ ມັນເຮັດບໍ່ໄດ້ນະ ມັນຕ້ອງຫາທາງອອກອະ ຕ້ອງເອົາຈີນເອົາຫວຽດມາພັດທະນາໃຫ້. ແມ່ນພັດທະນາໃຫ້ເຫັນຢູ່ໃນຮູບລັກສະນະອີ່ຫຍັງ ຮູ້ສຶກວ່າມັນພັດທະນາຂຶ້ນແມ່ນບໍ່? ແຕ່ຕ້ອງແລກກັບເອກະລາດ ອະທິປະໄຕທາງເສດຖະກິດ ມັນແມ່ນຂອງຄົນລາວບໍ່? ເງິນນະເນາະ ຮົ່ວໄຫຼອອກນອກປະເທດ ເປັນໜີ້ເປັນສິນ ແລ້ວຄົນລາວນີ້ກໍຖືກເນາະ ຂູດຮີດພາສີ. ທາງດ້ານຄ່ານ້ຳ ຄ່າໄຟ ຄ່າຄອງຊີບ ພວກເຈົ້າບໍ່ແປກເລີຍບໍວ່າເປັນຫຍັງເຂົາຈັ່ງບໍ່ຂຶ້ນຄ່າແຮງໃຫ້ຈັກເທື່ອນະ? ຂຶ້ນກໍຂະຫຍັບຂຶ້ນຕາມອັດຕາເງິນມັນເຟີ້ຊື່ໆ ກໍບໍ່ໄດ້ເອີ້ນວ່າຂຶ້ນໃດ໋ ໄປມາມັນກໍທໍ່ເກົ່ານະ. ສ່ຳວ່າເງິນເຟີ້ ເຂົາກໍຂຶ້ນໃຫ້ໜ້ອຍໜຶ່ງ ພາກັນດີໃຈ ໂອ້ ຊົມເຊີຍ ອອກຂ່າວເນາະ ພວກເພຈທີ່ມັນສົນເຂົາແລ້ວນະ ຊົມເຊີຍລັດຖະບານຂຶ້ນເງິນເດືອນໃຫ້ເທົ່ານັ້ນເທົ່ານີ້ລ້ານ ແຕ່ວ່າເງິນກີບທີ່ມັນເຟີ້ຂຶ້ນນີ້ ບໍ່ຄິດ ບໍ່ພາກັນຄິດບ້າງບໍ? ສະຫຼຸບມັນເປັນຂຶ້ນບໍ ຫຼືມັນຂະຫຍັບຕາມເງິນເຟີ້ຊື່ໆນີ້? ເພາະສະນັ້ນແລ້ວເນຍ ແອດມິນເຫັນບາງຄົນໄປຄອມເມັນເນຍ ແອດມິນສ່າຍໜ້າເລີຍວ່າ ຄວາມຮູ້ບໍ່ມີ. ນີ້ຄືຄຸນນະພາບຂອງປະຊາກອນຂອງຄົນລາວ. ພວກເຈົ້າໄດ້ເງິນເດືອນເພີ່ມຂຶ້ນນະ ເສດຖະກິດເປັນຈັ່ງໃດ? ຄ່າຄອງຊີບເປັນຈັ່ງໃດນະ? ເຈົ້າຮູ້ ພວກເຈົ້າຄິດອອກຢູ່ບໍ່? ຂະໜາດແອດມິນນີ້ບໍ່ໄດ້ຢູ່ໃນປະເທດນີ້ ຍັງຄິດອອກກວ່າອີກ. ເງິນເດືອນພວກເຈົ້າຫັ້ນໄດ້ຂຶ້ນມາແດ່ໜ້ອຍໜຶ່ງ ພວກເຈົ້າກໍຊິ ໂອ້ຍ ດີໃຈຊົມເຊີຍ. ຄ່ານ້ຳມັນລົດລົງໜ້ອຍໜຶ່ງກໍ ໂອ້ຍ ດີໃຈຊົມເຊີຍ. ຄ່ານ້ຳມັນລົດລົງ ມັນຊິໄປຍາກອີ່ຫຍັງ ຊິເຮັດໃຫ້ຄ່ານ້ຳມັນລົດລົງ? ກໍບໍ່ຕ້ອງເກັບພາສີບໍລິສັດທີ່ນຳເຂົ້ານ້ຳມັນນະ ຄ່ານ້ຳມັນໃຫ້ປະຊາຊົນຂ້ອຍແດ່ເດີ ໃຫ້ມັນດີໃຈແດ່ ດຽວຂ້ອຍຊິໄປຂຶ້ນຢ່າງອື່ນ ຂຶ້ນຄ່າໄຟພຸ້ນ. ດີໃຈ ພາກັນດີໃຈ ໄປມາປະມານບໍ່ພໍເດືອນຊ້ຳ ປະກາດຂຶ້ນອີກ. ນີ້ແຫຼະ ຄົນລາວເຮົານີ້ມັນຖືກຕົວະຖືກຫຼອກໄດ້ງ່າຍ. ມັນເອີ້ນວ່າປະຊາກອນເນຍມີຄຸນນະພາບແບບ IQ ເນຍ ລະດັບທ້າຍໆຂອງອາຊຽນເລີຍ. ອັນນີ້ບໍ່ແມ່ນວ່າເວົ້າເດ້ ເຂົາເຮັດສະຖິຕິອອກມາເລີຍເດ້. ຄືຖືກຈູງດັງໄດ້ງ່າຍນະ ນັບຕັ້ງແຕ່ພວກສື່ ພວກເພຈນະ ຕ່າງໆເນຍ ບໍ່ຕ້ອງຂ່າວ ບໍ່ຕ້ອງໂພສແນວອື່ນດອກ ມີແຕ່ໂພສຂ່າວຊົມເຊີຍຢ່າງດຽວ ເພາະວ່າມັນເປັນເພຈທີ່ສົນເຂົາແລ້ວ. ປະເທດເນຍບໍ່ມີນັກວິເຄາະ ບໍ່ມີນັກວິຈານອີ່ຫຍັງເລີຍ ແຕ່ວ່າການວາງແນວທາງ ມີໃຜຮູ້ດອກ ເພາະວ່າກົນໄກນະ ມັນມາແບບຈັ່ງຊັ້ນ. ເຖິງແມ່ນວ່າບໍ່ໄດ້ຄິດ ພວກເຈົ້າກໍຄິດບໍ່ອອກດອກ ເພາະວ່າມັນມາແບບສືບທອດກັນມາລະດັບນີ້ແລ້ວເນຍ ມັນເປັນລະບົບເຂົາວາງໝາກມາ. ແຕ່ວ່າລາວນີ້ໄດ້ຮັບການສືບທອດຈາກຄອມມູນິດນີ້ ເຂົາກໍຊິບໍ່ຮູ້ດອກວ່າພວກຄອມມູນິດນີ້ຖືກວາງໝາກມາຈັ່ງໃດ. ກໍຊິບໍ່ຕ່າງຫຍັງກັບພວກທ່ອງຈຳອະ ບໍ່ຮູ້ເນື້ອໃນທີ່ແທ້ຈິງ ບໍ່ຮູ້ແກ່ນແທ້ເປັນແນວໃດນະ. ແກ່ນແທ້ຂອງມັນກໍຄືຄວບຄຸມ ຜູກຂາດທາງດ້ານການເມືອງ ທາງດ້ານເສດຖະກິດ ແລ້ວກໍເອົາຕ່າງຊາດເຂົ້າມານີ້ ມີອິດທິພົນເໜືອກວ່າຂອງຄົນໃນຊາດ ເຮັດໃຫ້ຄົນລາວນີ້ນະ ສຸດທ້າຍເປັນແນວໃດ? ເປັນພົນລະເມືອງຊັ້ນສອງເນາະ ເປັນຂີ້ຂ້າຕ່າງຊາດໃນແຜ່ນດິນຕົວເອງ. ນັ້ນແຫຼະ ປະມານນັ້ນແຫຼະ. ແອດມິນກໍຂໍຝາກເນາະ ພວກອິນຟູທີ່ມັນ ຊ່ວງທີ່ບັກຂຽວອອກມາ ເມືອງລາວມີດີຫຍັງ ພາກັນອອກມາ ແອດມິນຢາກເຫັນເນາະ ມັນຊິມີແນວຄິດຈັ່ງໃດ? ແອດມິນຢາກໄດ້ຍິນ ພວກນີ້ມັນຊິວ່າຈັ່ງໃດ? ລອງຝາກໄປເບິ່ງພີ່ນ້ອງ.